ດຽວຂໍພູດໄວ້ເລີຍນະວ່າ ເດືອນ 6 ນີ້ ຈະຕຽມເອົາ ຮາຕະວັນ ເອົາຕົ້ນໄມ້ມາປູກໄວ້ໃຫ້. ຕົ້ນໄມ້ເນາະ ເດືອນ 6 ອີກ ເດືອນ 6 ວັນໜ້າ ໄປເບິດແລ້ວແຫຼະ. ສະບາຍດີເນາະ ມື້ນີ້ກະຖືວ່າມາຮອດຈຸດໂຮງຮຽນຂອງບ້ານນ້ຳຕວດພີ່ນ້ອງ ໂຮງຮຽນມູນ ໂຮງຮຽນປະຖົມເນາະ. ອັນນີ້ຊິມາຣີວິວພາບບັນຍາກາດຢູ່ທີ່ໂຮງຮຽນພີ່ນ້ອງເນາະ ວ່າທາງທີມງານເຮົາເຈັດແປດຄົນກະໄດ້ມາບໍລິຈາກອຸປະກອນການຮ່ຳຮຽນຂອງລູກຫຼານນັກຮຽນເນາະ ແລ້ວກະພ້ອມທັງອາຫານການກິນ ມື້ນີ້ພີ່ນ້ອງ ເອົາມາບໍລິຈາກໃຫ້ ເພື່ອເປັນແຮງບັນດານໃຈໃຫ້ລູກສິດລູກຫາພີ່ນ້ອງ. ອັນນີ້ກະແມ່ນໂຮງຮຽນເນາະ. ປ້າວ່າ 11 ໂມງ ແລ້ວກໍນັ້ນແຫຼະ ມາກ່ອນ. ສະບາຍດີຄູ. ຍັງອີກ 20 ນາທີ ດຽວເພິ່ນມາແລ້ວເດ້ ໃນບ້ານເອີຍ. ອັນນີ້ກະແມ່ນທາງຫ້ອງຮຽນເນາະ ຂອງລູກເລັກຫຼານນ້ອຍເຮົາ. ໂອ້ ສະບາຍດີທຸກຄົນ. ອ້າວ ຮຽນໃຫ້ເກັ່ງ ເສັງໃຫ້ໄດ້ ຮັບໃຊ້ໃຫ້ດີ. ອັນນີ້ແມ່ນລູກສິດເນາະ ນັກຮຽນ ຫ້ອງຫຍັງລະບັດນີ້ກ່ອນ ຈັກຫ້ອງຫຍັງເນາະ. ມື້ນີ້ກະຖືວ່າມີໂອກາດດີອີກພີ່ນ້ອງ ໄດ້ມາແຈກອາຫານການກິນໃຫ້ລູກເລັກຫຼານນ້ອຍເຮົາ. ສະບາຍດີທຸກຄົນ. ເອົາແຮງໆຕິ ສະບາຍດີທຸກຄົນ. ສະບາຍດີ. ນີ້ແຫຼະພີ່ນ້ອງ ໂຮງຮຽນບ້ານນ້ຳຕວດ. ມີສອງຫ້ອງ. ອັນນີ້ກະລົດທີມງານເຮົາ ກຳລັງມາຮອດພີ່ນ້ອງ. ບັນຍາກາດທາງນອກກະ ໂອ້ຍ ແດດພີ່ນ້ອງ ແດດຈົນເຫຼື້ອມແມັບໆຢູ່. ຂໍອະນຸຍາດພີ່ນ້ອງ ກ້ອງກະບໍ່ຢາກແຈ້ງປານໃດເນາະ. ອັນນີ້ທີມງານ ແປດຄົນເນາະ ມາມື້ນີ້. ທີ່ມັນກ່ອນອັນນັ້ນ ແມ່ປ້າເພິ່ນມາມອບເຄື່ອງ ໂອ້ ດີໃຈຫຼາຍໆ. ອັນນີ້ກໍຖືວ່າເປັນໂອກາດທີສອງເນາະພີ່ນ້ອງເນາະ ທີ່ວ່າທີມງານເຮົາໄດ້ມາຊ່ວຍຊູພີ່ນ້ອງ ໄດ້ມາບໍລິຈາກວັດຖຸສິ່ງຂອງ ເສື້ອຜ້າ ອຸປະກອນການຮ່ຳຮຽນ ແລ້ວກະອາຫານການກິນພີ່ນ້ອງເນາະ ເປັນເຂົ້າກ່ອງມື້ນີ້. ອັນນີ້ກະທີມງານເຮົາພີ່ນ້ອງ ເຈ້ໃຫຍ່ເນາະ ເຈ້ວິສຸດາ ກັບເຈ້ໃສພີ່ນ້ອງ ຢູ່ບ້ານຫ້ວຍກອງ ນຳທີມງານມາພີ່ນ້ອງ ແລ້ວກະອາໃຫຍ່ເພິ່ນນະ ພີ່ວິຊຽນຈາກເມືອງໄທແດນ. ບ່ອນແຈ້ງໆ ໄດ້ຕິວະ ແລ້ວກະຂໍສະແດງຄວາມພາກພູມໃຈນຳເຈ້ໃຫຍ່ເພິ່ນເນາະ ຢູ່ທາງອອສເຕຣເລຍ ເປັນປ້າວັນເຮົາ ເພິ່ນໄດ້ຝາກວັດຖຸອຸປະກອນຕ່າງໆມາພີ່ນ້ອງ ແລ້ວກະໄດ້ເອົາມາບໍລິຈາກໃຫ້ພີ່ນ້ອງຢູ່ທາງບ້ານນ້ຳຕວດພີ່ນ້ອງ ບໍ່ວ່າຈະເປັນເຄື່ອງຂອງ ອາຫານການກິນ ເຂົ້ານ້ຳ ຫຼືວ່າອຸປະກອນການຮ່ຳຮຽນຂອງລູກຫຼານພີ່ນ້ອງເນາະ. ອັນນີ້ທີມງານອາຈານເຮົາ ນາຍຄູ ຂໍອະນຸຍາດຖ່າຍໄວ້ເປັນທີ່ລະນຶກພຸ້ນນະ. ເອີ ເປັນທີ່ລະນຶກ. ອາຈານຢູ່ທີ່ເຊື້ອນະ ບໍ່ໄດ້ມາເນາະ? ໂອ້ ເພິ່ນປ່ວຍ. ປ່ວຍບໍ່? ສະບາຍ. ສະບາຍ ອໍ. ສະບາຍ ກໍເລີຍຜູ້ດຽວ. ເອີ. ມື້ນີ້ມີໂອກາດດີເດ້ ມື້ນີ້ພໍດີໄດ້ຫຼາຍວຽກ. ເອີ. ເພິ່ນສັກຢາໃນທາງສາລາ. ໂອ້. ພໍດີເດັກນ້ອຍມີໂອກາດໄດ້ມາຫາກິນເຂົ້າສັກຢາ. ເອີ ດີແລ້ວ ມາໃນເຮົາກໍໄປຊ່ອງເດ້ ຄລິບນີ້ກໍຊິມີເທົ່ານີ້ກ່ອນພີ່ນ້ອງເນາະ ເມື່ອຕິດຕາມກັນໃໝ່ເດີພີ່ນ້ອງເດີ. ຍັງຊິມີຫຼາຍ EP ພີ່ນ້ອງ ມາຝາກມາຕ້ອນໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມເນາະ ຜູ້ໃດມີຈິດໃຈສັດທາເນາະ. ແຕ່ວ່າເຫັນນຳໂຮງຮຽນນີ້ ເຮົາຊິໄດ້ເຫັນຄວາມຈະເລີນ. ເຖິງຜູ້ໃຫຍ່ໃຈດີເພິ່ນເນາະ ຢາກມາອຸປະຖຳຄ້ຳຊູ ຢາກມາຊ່ວຍບໍລິຈາກສິ່ງຂອງຕ່າງໆ ກະມາໄດ້ພີ່ນ້ອງເນາະ. ທາງບ້ານເພິ່ນກະຍິນດີ ທາງຄູອາຈານເພິ່ນກະຍິນດີເນາະ ເພາະຄົນລະໄມ້ຄົນລະມືພີ່ນ້ອງ ມາຊ່ວຍພັດທະນາສ້າງສາພີ່ນ້ອງ ໂຮງຮຽນເຮົາ. ເອົາ ຄລິບນີ້ກໍຊິມີເທົ່ານີ້ລະພີ່ນ້ອງ ໃຫ້ເບິ່ງຕິດຕາມກັນໃໝ່ພີ່ນ້ອງຄລິບໜ້າ. ຂໍຂອບອົກຂອບໃຈຫຼາຍໆທີ່ເຂົ້າຢ້ຽມເຂົ້າຊົມ ເປັນກຳລັງໃຈຊ່ອງຢູທູບວິຖີຊາວສວນປາກຊ່ອງເມືອງໜາວພີ່ນ້ອງ ມາຝາກມາຕ້ອນ. ເອົາ ຂໍຂອບໃຈຫຼາຍໆເດີພີ່ນ້ອງ ທ່ານທຸກຄົນ.